ຈົ່ງແກ້ສົມຜົນໃນກຸ່ມຈຳນວນຈິງ. ຂໍ້ທີ 5.37 x ລົບ 6 ຫານ x ເທົ່າກັບ 1. ກ່ອນອື່ນເຮົາສັງເກດສຳນວນ ເຫັນວ່າສາມາດວາງເງື່ອນໄຂ ຄື ພູດຕ້ອງຕ່າງ 0 ເຮົາຈຶ່ງໄດ້ x ຕ້ອງຕ່າງ 0 ເຫັນວ່າໄດ້ຄ່າ x ແລ້ວ ເຮົາຈຶ່ງໄດ້ເງື່ອນໄຂ ຄື x ຕ້ອງຕ່າງ 0. ຕໍ່ມາເຮົາສັງເກດພູດ ເຫັນວ່າທະວີຄູນຮ່ວມນ້ອຍສຸດແມ່ນ x ເຮົາຈຶ່ງຄູນ x ທີ່ເປັນທະວີຄູນຮ່ວມນ້ອຍສຸດໃສ່ທັງສອງຟາກ ເພື່ອຂັດພູດອອກ ເຮົາຈຶ່ງໄດ້ x ຄູນ x ເທົ່າ x ກຳລັງສອງ x ຄູນລົບ 6 ຫານ x x ຫານ x ເທົ່າ 1 ຈຶ່ງໄດ້ 1 ຄູນລົບ 6 ເທົ່າລົບ 6 x ຄູນ 1 ເທົ່າ x x ເຮົາຍ້າຍຟາກຈາກບວກເປັນລົບ ຈຶ່ງໄດ້ລົບ x. ຕໍ່ມາເຮົາສັງເກດເຫັນວ່າສາມາດແຍກສ່ວນຄູນໂດຍການສັງເກດ ຄື ສັງເກດ x ກຳລັງສອງ ເຫັນວ່າໂຕທີ່ຄູນກັນແລ້ວເທົ່າກັບ x ກຳລັງສອງ ມີ x ກັບ x ເຮົາຈຶ່ງຂຽນ x ກັບ x ຂຶ້ນມາກ່ອນ. ເຮົາສັງເກດລົບ 6 ເຫັນວ່າໂຕທີ່ຄູນກັນແລ້ວເທົ່າກັບລົບ 6 ມີລົບ 1 ກັບບວກ 6 ບວກ 1 ກັບລົບ 6 ລົບ 2 ກັບບວກ 3 ບວກ 2 ກັບລົບ 3 ເຫັນວ່າໂຕທີ່ເຮົາແທນຄ່າໃສ່ແລ້ວເທົ່າກັບຮູບຮ່າງເດີມ ແມ່ນບວກ 2 ກັບລົບ 3. ດັ່ງນັ້ນ ເຮົາສາມາດແຍກສ່ວນຄູນເປັນ x ບວກ 2 x ລົບ 3. ເຫັນວ່າຮູບຮ່າງກົງກັບກໍລະນີ a ຄູນ b ເທົ່າ 0 ແລ້ວ ເຮົາຈຶ່ງໄດ້ x ບວກ 2 ເທົ່າກັບ 0 ຫຼື x ລົບ 3 ເທົ່າກັບ 0. ຕໍ່ມາເຮົາມາຖອນຫາ x ບວກ 2 ເຮົາຍ້າຍຟາກຈາກບວກເປັນລົບ ຈຶ່ງໄດ້ລົບ 2 ລົບ 3 ເຮົາຍ້າຍຟາກຈາກລົບເປັນບວກ ຈຶ່ງໄດ້ 3. ເຫັນວ່າໄດ້ຄ່າ x ແລ້ວ ໂດຍບໍ່ຂັດກັບເງື່ອນໄຂທີ່ວາງໄວ້. ສະນັ້ນ ກຸ່ມໃຈຜົນຂອງສົມຜົນໃນກຸ່ມຈຳນວນຈິງແມ່ນລົບ 2 3. ຂໍ້ທີ 5.38 x ບວກ 3 ຫານ x ເທົ່າກັບ 4. ກ່ອນອື່ນເຮົາສັງເກດສຳນວນ ເຫັນວ່າສາມາດວາງເງື່ອນໄຂ ຄື ພູດຕ້ອງຕ່າງ 0 ເຮົາຈຶ່ງໄດ້ x ຕ້ອງຕ່າງ 0 ເຫັນວ່າໄດ້ຄ່າ x ແລ້ວ ເຮົາຈຶ່ງໄດ້ເງື່ອນໄຂ ຄື x ຕ້ອງຕ່າງ 0. ຕໍ່ມາເຮົາສັງເກດພູດ ເຫັນວ່າທະວີຄູນຮ່ວມນ້ອຍສຸດແມ່ນ x ເຮົາຈຶ່ງຄູນ x ທີ່ເປັນທະວີຄູນຮ່ວມນ້ອຍສຸດໃສ່ທັງສອງຟາກ ເພື່ອຂັດພູດອອກ ເຮົາຈຶ່ງໄດ້ x ຄູນ x ເທົ່າ x ກຳລັງສອງ x ຄູນບວກ 3 ຫານ x x ຫານ x ເທົ່າ 1 ຈຶ່ງໄດ້ 1 ຄູນບວກ 3 ເທົ່າບວກ 3 x ຄູນ 4 ເທົ່າ 4x 4x ເຮົາຍ້າຍຟາກຈາກບວກເປັນລົບ ຈຶ່ງໄດ້ລົບ 4x. ຕໍ່ມາເຮົາສັງເກດເຫັນວ່າສາມາດແຍກສ່ວນຄູນໂດຍການສັງເກດ ຄື ເຮົາສັງເກດ x ກຳລັງສອງ ເຫັນວ່າໂຕທີ່ຄູນກັນແລ້ວເທົ່າກັບ x ກຳລັງສອງ ມີ x ກັບ x ເຮົາຈຶ່ງຂຽນ x ກັບ x ຂຶ້ນມາກ່ອນ. ສັງເກດບວກ 3 ເຫັນວ່າໂຕທີ່ຄູນກັນແລ້ວເທົ່າກັບບວກ 3 ມີລົບ 1 ກັບລົບ 3 ບວກ 1 ກັບບວກ 3 ເຫັນວ່າໂຕທີ່ເຮົາແທນຄ່າໃສ່ແລ້ວເທົ່າກັບຮູບຮ່າງເດີມ ແມ່ນລົບ 1 ກັບລົບ 3. ດັ່ງນັ້ນ ເຮົາສາມາດແຍກສ່ວນຄູນເປັນ x ລົບ 1 x ລົບ 3. ເຫັນວ່າຮູບຮ່າງກົງກັບກໍລະນີ a ຄູນ b ເທົ່າ 0 ແລ້ວ, ເຮົາຈຶ່ງໄດ້ x ລົບ 1 ເທົ່າກັບ 0 ຫຼື x ລົບ 3 ເທົ່າກັບ 0. ຕໍ່ມາເຮົາມາຖອນຫາ x. ລົບ 1 ເຮົາຍ້າຍຟາກຈາກລົບເປັນບວກ ຈຶ່ງໄດ້ 1. ລົບ 3 ເຮົາຍ້າຍຟາກຈາກລົບເປັນບວກ ຈຶ່ງໄດ້ 3. ເຫັນວ່າໄດ້ຄ່າ x ແລ້ວ ໂດຍບໍ່ຂັດກັບເງື່ອນໄຂທີ່ວາງໄວ້. ສະນັ້ນ ກຸ່ມໃຈຜົນຂອງສົມຜົນໃນກຸ່ມຈຳນວນຈິງແມ່ນ 1 3. ຖ້າຄິດວ່າວິດີໂອນີ້ເປັນປະໂຫຍດ, ກະລຸນາກົດໄລ້, ກົດແຊ ແລະ ກົດຕິດຕາມ.